ນີ້ແມ່ນສິ່ງທີ່ເຈົ້າຕ້ອງການ. ຈອກແກ້ວ, ນ້ຳສົ້ມ, ໄຂ່ດິບໜ່ວຍໜຶ່ງ. ເອົາໄຂ່ໃສ່ໃນຈອກແກ້ວ. ເທນ້ຳສົ້ມລົງໄປໃນຈອກແກ້ວ. ຕັ້ງມັນປະໄວ້. ມື້ທີສອງ. ເມື່ອເວລາຜ່ານໄປ, ເຈົ້າຈະເຫັນເປືອກໄຂ່ຫຼຸດອອກຈາກໜ່ວຍໄຂ່. ເຊັດໄຂ່ທີ່ບໍ່ມີເປືອກໃຫ້ແຫ້ງ. ລອງໂຍນໄຂ່ລົງໃນລະດັບສູງໜ້ອຍໜຶ່ງ. ມີຫຍັງເກີດຂຶ້ນທາງເຄມີ? ລ້າງມືຂອງເຈົ້າຫຼັງຈາກທີ່ເຈົ້າຈັບໄຂ່.